ຫຼາຍຕໍ່ ຫຼາຍຕໍ່ພີ່ນ້ອງ ເພິ່ນຍັງຫ່າງຢູ່ເດີ ຍັງບໍ່ທັນໄດ້ບວດເທື່ອ. ຢູ່ທາງໃນນີ້ ໃນ ເຂົ້າໄປຖ່າຍຂ້າງໃນ. ຖ້າຕອນຄົນມາຫຼາຍໆ. ທາງໃນກໍຊິເປັນຈັ່ງຊີ້. ຈະນອນ ໄປຫານອນຊະ ຊັ້ນນະນີ້ນະ. ຢາກນອນລະ ນອນແລ້ວ ຊຳສາ ເອີ ຢຽດພໍມີແຮງເນາະ ແມ່ນໄດ້ເບິດມື້ເດ້ ທຸເຈົ້າເຮັດວຽກເບິດມື້ລະ ພັກຜ່ອນໂລດແຫຼະ ຊົ່ວຊິຮອດໂມງ. ໄປໜ້ອຍໄປການ 4 ໂມງ 5 ໂມງຊິໄດ້ມາ ບໍ່ໄດ້ຂຽນແລ້ວ ໃຜຢາກໄດ້ຕົ້ນໃດເອົາໂລດ ເອີ ຕົ້ນໃດເອົາ ໂອ້ຍ ໂອ້ຍ ຕົ້ນນັ້ນບໍ ເອີ ເອີ ນັ້ນແຫຼະ ຕົ້ນນັ້ນແຫຼະ. ບໍ່ຮູ້ຈັກວ່າອຸທິດ ບໍ່ຮູ້ຮອດອຸທິດໃຫ້ໃຜຫວາ. ໃສ່ຊື່ຊື່ໆວ່າບໍ່ໄດ້ອຸທິດໃຫ້ໃຜວ່າບໍ ອຸທິດໃຫ້ຜູ້ໃດຫຼືວ່າ ບໍ່ໄດ້ໃສ່ແລ້ວ ບໍ່ໃຫ້ໃສ່ຊື່ແລ້ວກໍໃສ່ຊື່ແລ້ວເຮົາໃສ່ເອງ ບໍ່ໃສ່ອຸທິດໃຫ້ໃຜ ແຕ່ໄປຂຽນໃສ່ ຂອງບໍ່ບອກ ລາວບໍ່ໄດ້ເຮັດເລີຍ ຢາກ ກໍຢ່າແລ້ວເຮົາຂຽນໃສ່ຕ່າງຫາກ ເອີ ຂອງນ້ອງຂ້ອຍຫັ້ນ ຂ້ອຍຢາກໄດ້ເງິນໃບດອນ ເອີ ຂ້ອຍຢາກໄດ້ເງິນໃບດອນ ຂ້ອຍມາເອົາໄປ 500,000 ບາດນີ້ຂ້ອຍຕ້ອງການເງິນໃບດອນ ຄັນຂອງເຈົ້າຫັ້ນ ຄັນເຄງແລ້ວ ຂ້ອຍຍັງຊິຕ້ອງການໃບດອນ ເຄງໄວ້ກ່ອນກໍດີ ມັນບໍ່ຫຼາຍ ຢ່າບໍ່ພໍ ຖາມມາແຄ່ຊິທັກ ຊິທັກມັນເຕະ ເງິນໃບດອນເຮົາແລກມາ 6,000 ດຽວນີ້ມັນເບິດໄປໄດ້ເຄິ່ງໜຶ່ງ ເພາະວ່າໄປຫາເຮົາເຮັດເຮົາແຂນ ໄປຫານີ້ 2,000 ປາຍເຮົາແຂນ ກໍເອີ້ນສາມີຢູ່ເນາະ ເພິ່ນກໍໄດ້ເຮົາ ສາມີນັ້ນ ສາມີຢູ່ເມືອງລາວ ຢູ່ບ້ານພຸ້ນ. ອ້າວ ມື້ນັ້ນຄືມານຳກັນ? ມາ ບໍ່ໄດ້ມາ ຂ້ອຍມານຳພວກເພິ່ນນີ້. ອ້າວ ແລ້ວເມືອບ້ານມື້ໃດ? ບໍ່ ລາວຢູ່ພຸ້ນນະ ລາວຢູ່ເມືອງເຕີນພຸ້ນນະ ເຂົາກໍເວົ້າວ່າຂ້ອຍເລີຍຢ່າຊາຂ້ອຍເຖາະ ມັນລວມກ່ອນຂ້ອຍ ໄປເຄງລົດເນາະ ເນາະ. ເຄງແລ້ວກໍມາເກັບອອກ ເຮົາຢາກໄດ້ໃບດອນໄປແລ້ວ ເອົາຕົ້ນໄປໂລດເດີ. ເອົາຕົ້ນໄປເຄງ. ໃຫ້ເພິ່ນເຮັດອັນນັ້ນແລ້ວກ່ອນ ໃຫ້ຂອງເພິ່ນແລ້ວກ່ອນ. ມາຕໍ່ ມາຕໍ່ ຢູ່ທາງໃນເດີ ນີ້ເດີ. ຄຳລົນບໍ່ຫຼັບບໍ່ນອນ ຮະ ບໍ່ຫຼັບບໍ່ນອນວ່າ 11 12 ໂມງ ໂອ້ ບ່າຍໂມງ ແຈ້ງເລີຍ. ຄົນຍັງບໍ່ໄດ້ມີເທື່ອດອກ ເພາະວ່າເພິ່ນຊິເລີ່ມ 3-4 ໂມງແລງພຸ້ນ ແລ້ວເພິ່ນຊິເທດຈົນສອດແຈ້ງມື້ແລງນີ້. ເຂົາເຈົ້າກະ ຜູ້ຢູ່ໃກ້ເຂົາເຈົ້າກະເມືອປ່ຽນເຄື່ອງປ່ຽນຂອງ ເຂົາເຈົ້າມາໃໝ່. ອັນນີ້ແມ່ນສົມໂພດພະເດີ ບໍ່ແມ່ນບຸນປີໃໝ່ເທື່ອ ເດືອນໜ້າບຸນປີໃໝ່ລາວ ແລ້ວກະເດືອນໃນ 3-4 ເດືອນພຸ້ນນະ ບຸນປີໃໝ່ລາວນະ. ອັນນີ້ແມ່ນຕົ້ນບາລະມີ ບັກຫຼາຍໆ ເພິ່ນເຮັດໄວ້. ໃບລະ 5 ດອນ ໃບລະ 10 ດອນ ແລ້ວກະບູຊາ ບໍ່ຮູ້ວ່າຕົ້ນເທົ່າໃດບູຊາ ຊິແມ່ນຕົ້ນລະ 50. ຊິແມ່ນບູຊາຕົ້ນລະ 50 ດອນ. ເພິ່ນຈອງເບິດແລ້ວເດ້ນີ້ ມີຄົນຈອງແລ້ວເດ້. ຄ ຄ່ຳພຸ້ນລະ ກ່ອນຊິພາຕູ້ນິດເມືອ ໃຫ້ລາວມາຟັງເທດກ່ອນມື້ແລງນີ້. ສາທຸ. ໃນສະຖານທີ່ນີ້ເໝິດທຸກຄົນ ມີຄວາມຈະເລີນເໝິດທຸກຄົນ ແຕ່ຈະຂໍໃຫ້ພວກທ່ານ ຄຸນພໍ່ ຄຸນແມ່ ຄຸນພໍ່ ບໍ່ທັນ ບໍ່ທັນເມືອເທື່ອຕົວະ ຖ້າຟັງເທດກ່ອນ. ເພິ່ນນັ້ນເຄນຕົ້ນເລີຍ ເປັນຄອບເປັນຄົວ ຄອບຄົວມາເຄນຕົ້ນ ເພິ່ນບູຊາຢູ່ກັບນີ້ ແລ້ວເພິ່ນກະເຄນກັບນີ້. ຄັນຜູ້ໃດບໍ່ຢາກບູຊາຢູ່ນີ້ ເຮັດມາແຕ່ບ້ານກະໄດ້ ຫາກຄັນເອົາເງິນມາບູຊາຢູ່ນີ້ ມັນສະດວກກ່ອນ ສະດວກສະບາຍກ່ອນຫັ້ນນະ. ເຂົາເຈົ້າກະ ຜູ້ທີ່ວ່າເຂົາເຈົ້າຢາກມາເຄນກ່ອນ ກະມາເຄນກ່ອນໄດ້. ສ່ວນຫຼາຍກະຄົນມາມື້ອື່ນ ມື້ອື່ນນີ້ຄົນຫຼາຍເດ້ນີ້. ໄປ ຊິພາອອກໄປນອກອີກ ໄປເບິ່ງທາງນອກ. ອອກໄປທາງນອກເດີ. ໂອ້ ຄຳລົນນີ້ບໍ່ຫຼັບບໍ່ນອນເນາະ. ຂອບໃຈເດີ ມາເບິ່ງນີ້ ດົນລະບໍ່ໄດ້ໄລນີ້. ອັນນີ້ແມ່ນຝ່າຍສິນເດີນີ້ເດີ ວ່າຜູ້ນັ່ງຢູ່ທາງນອກກະໄດ້ຈັບຕໍ່ກັນ ເຫັນບໍ່? ເຂົາເຈົ້າເຮັດຄັກເດ້ ສາຍສິນ. ຢູ່ທາງນອກເດີນີ້ເດີ. ວ່າຄົນຊິຫຼາຍເດ້ ມື້ອື່ນນີ້. ທາງນອກ ທາງນອກ ແມ່ຄົວຢູ່ທາງນອກພີ້. ພາຍ່າງອອກມານອກອີກໜ້ອຍໜຶ່ງ. ອັນນີ້ເພິ່ນເຮັດເບິດມື້ວ່າຊັ້ນ ເບິດທິດ ເພິ່ນເຮັດດ້ວຍມືໄດ໋ນີ້ ເອົາມືເຮັດເລີຍແລ້ວໄດ໋ນີ້ ບໍ່ໄດ້ພະໄດ໋ນີ້ເຮັດນີ້ ບໍ່ແມ່ນອັນນະ ບໍ່ແມ່ນຊື້ໄດ໋. ເພິ່ນເຮັດ ຄັກເນາະ. ເທື່ອທີສາມ ເທື່ອທີສາມແລ້ວໄດ໋ນີ້ ມາເຫັນເພິ່ນເຮັດສົມໂພດພະນີ້ນະ ຢູ່ອາເມລິການີ້. ເທື່ອທຳອິດຫັ້ນແມ່ນຢູ່ອັນຈໍເຈຍ ຢູ່ອັນແອັດແລນຕາ ຈໍເຈຍ ແລ້ວກະຢູ່ຊາວ ຢູ່ຊາວນີ້ສອງເທື່ອ ຫາກບໍ່ແມ່ນວັດນີ້ ວັດອັນສະປາເຕັມເບີກພຸ້ນ ເທື່ອໜຶ່ງຫັ້ນ ສົມໂພດພະ. ໂອ້ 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 ສາຍ ໂອ້ ວ່າແມ່ນສາຍໄຟ ບໍ່ແມ່ນສາຍໄຟ. ເພິ່ນກຳລັງຈັດແຈງຢູ່. ອາຍຸບໍ່ຕ້ອງໄປນັບມັນດອກ ກະສົ່ງຄົນງາມແຫຼະເນາະ ຄົນງາມມັນຈະເອົາຜູ້ດຽວຈັກເທື່ອເນາະ. ຜູ້ໄປຜູ້ມາເນາະ ເຂົາເຈົ້າຢູ່ໃກ້ເຂົາເຈົ້າກໍໄປ ເຂົາເຈົ້າກໍເມືອບ້ານ ອາຫານການກິນກໍເຍອະແຍະ. ອ່າຮະ ສະບາຍດີ ສະບາຍດີ. Ryan, you want one chicken or two chicken? Just one? Just one for now, okay? ຊິປະມານນີ້ແຫຼະພີ່ນ້ອງ. Let me go find. ລໍເວລາ ລໍເວລາຖ້າບວດ ຖ້າເພິ່ນເທດ. ບາງຄົນຊິເຮັດອັນນັ້ນ ນາງແຂກມັນຄອຍວ່າ ຢາກງາມໄດ້ຈັ່ງໃດ ຊິວ່າຊື້ປີ້ຍົນບິນໄປເມືອງໄທພຸ້ນເດີ ຢາກງາມ. ແຕ່ຂອງນາງລີນີ້ I tell you everything she make ເຄີຍອໍເດີຕະຫຼອດ. ເຈົ້າອໍເດີ ແຕ່ຂ້ອຍກໍອໍເດີແລ້ວບໍ່ໄດ້ກິນນີ້ແຫຼະ. Okay, you guys. ຄຳລົນໄປນອນແໝ ຄຳລົນ. ໂອເຄ ແລ້ວຊິໄລ່ເບິ່ງອີກເດີ ໃຫ້ຄົນມາຫຼາຍໆກ່ອນເດີ ໃຫ້ມັນມືດກ່ອນຈັກໜ່ອຍ ໂອເຄ. ຄັນບໍ່ນອນນະ. Stay tuned, you guys. See you. Thank you for watching. ຂອບໃຈເດີ ເຂົ້າມາເບິ່ງ ກໍຊິປະມານນີ້ແຫຼະ. ມຶງຊິໄປເອົາຂອງໄປຫຍ້ຳກ່ອນ. ພາໄປເບິ່ງອັນ ເອົາອັນ ເຂົ້າຄວບ ເຂົ້າຄຽບໄປຫຍ້ຳກ່ອນ. ຊິຢາກນອນວ່ະ ລົມພັດແລ້ວຢາກນອນ ລົມພັດຕາແລ້ວຢາກນອນ. ເອົາຊອກອັນແນວໄປຫຍ້ຳ ນີ້ເດ້ ຊິເອົານີ້ເດ້ໄປຫຍ້ຳ. ມື້ນີ້ລະເດີ ນີ້ຈັບແຕ່ຂອງເຮົາດອກ. ຢາກນຳບໍ່? ໄປຫຍ້ຳຄວບໆ ກຽບໆ ກ່ອນ. ໜຽວຫຍ້ຳ ກໍຍັງວ່າ ຄັນນັ່ງຢູ່ຊື່ໆ ມັນໜາວນອນ. ຂາຍເຄື່ອງກໍບໍ່ມີຄົນ ບໍ່ມີຄົນເດີນທ່ຽວເດ້ ຮ້ານຂາຍເຄື່ອງ. ລໍຖ້າແຕ່ເພິ່ນອັນນ່າເທດ ແລ້ວກ່ອນຊິໄດ້ເຂົ້າ ພາຕູນິດໄປ ເຂົ້າໄປຟັງເທດຟັງທຳນຳເພິ່ນພຸ້ນແຫຼະ. ຄ້າຍແລງກ່ອນຊິເມືອ. ນີ້ຄົນມາລະ ມີຄົນມາຫຼາຍເຕີບຢູ່ເດ້ ຄົນກໍໄດ້ຮັກເດີ. ຊິເອົາໄປຫຍ້ຳ ໃຫ້ຕູນິດຫຍ້ຳ. ໂອ້ ລືມພາໄປເບິ່ງລະ. ອຸ້ຍ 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 ລົມ. ເລາະເບິ່ງເດີ່ນໜ້ອຍໜຶ່ງຫັ້ນເດ ວ່າຊິບ່າຍລະ. ໂອ້ ລົມ ລົມ ລົມ. ຊິມາທາງນີ້. ເຮລໂລ. ເດີ່ນວັດເດີນີ້ເດີ ຄັນແມ່ນເພິ່ນເຮັດອັນບຸນປີໃໝ່ລະຫັ້ນ ລົງໄປຫັ້ນ ຮ້ານລຳວົງຢູ່ພຸ້ນ ເພິ່ນຊິກາງຈ້ອງເອົາ. ນີ້ ເດືອນໜ້ານີ້ກໍບຸນປີໃໝ່ລະເດ້. ໂອ້ ບໍ່ມີນ້ຳ ບໍ່ມີນ້ຳເດ້. ບຸນປີໃໝ່ນີ້ເພິ່ນເອົານ້ຳໃສ່ນີ້ນະ. ປະມານນີ້ເດີພີ່ນ້ອງ. See you later, you guys. ຖ້າໃຫ້ຄົນມາຫຼາຍໆ ກໍລະຊິຖ່າຍໃຫ້ເບິ່ງອີກ ຊິພາເຂົ້າໄປຖ່າຍທາງໃນ. ນີ້ມີແຕ່ເຂົາເຈົ້າຂາຍເຄື່ອງ. Alright, you guys, stay tuned. ປ້າເບິ່ງຜົມ. Stay tuned. ຍັງບໍ່ໄດ້ເມືອບໍ່ເຈົ້າ? ເມືອ ຊິເມືອ. ເອົ້າ ຄືຊິເມືອລະ? ເອົ້າ ມື້ອື່ນ ຊິມາໃໝ່. ມື້ແລງບໍ່ຟັງເທດນຳເພິ່ນ? ບາງເທື່ອ. ໂອ້ ຢູ່ໃກ້ໆນີ້ໜຶ່ງ ກໍມາຕິ. ມາເດີ. ໂອເຄ stay tuned, you guys. ຊອກຂອງມາຍ່ຳອີກແລ້ວ. ນັ່ງໂລດ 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 ຂ້ອຍບໍ່ນັ່ງ. ນັ່ງໂລດ. ບອກ ເອົາ ຕູ້ນີ້ໄປໃສລະ? ໂອ້ ໄປຊອກນັ່ງຢູ່ແຖວນັ້ນ. ເອົາ ຍັງມີຄົນ ສະບາຍດີອ້າຍຕຸ້ຍ ຢູ່ວັດອັນ Clover. ພໍ່ແມ່ເດັກນ້ອຍຂ້ອຍເຂົາບໍ່ສະບາຍ. ຊາວ ມື້ອື່ນເພິ່ນຊິຕັກບາດ ຄິດວ່າແມ່ນມື້ນີ້ຕັກບາດລະມາ. Stay tuned ເດີ ຈັກໜ້ອຍກ່ອນຊິຖ່າຍເບິ່ງອີກເດີ.